ຄວາມຫວານຂອງຢວນຈຽງບໍ່ພຽງແຕ່ຢູ່ໃນໝາກມ່ວງເທົ່ານັ້ນ. ເມື່ອບໍ່ດົນມານີ້ ຢວນຈຽງ ເຊິ່ງຕັ້ງຢູ່ໃນນະຄອນຢີຊີ ແຂວງຢຸນນານ ໄດ້ຈັດງານບຸນທ່ອງທ່ຽວວັດທະນະທຳໝາກມ່ວງທອງຄຳປະຈຳປີຂຶ້ນ. ງານບຸນດັ່ງກ່າວນີ້ໄດ້ຈັດຂຶ້ນພ້ອມກັບງານບຸນຕວນອູ, ບຸນເຂົ້າຕົ້ມ, ງານເທດສະການດອກໄມ້ຊົນເຜົ່າໄຕ ແລະ ວັນພໍ່, ເຊິ່ງໄດ້ສ້າງປະສົມປະສານກັນຂອງວັນພັກທັງສີ່ໄດ້ຢ່າງກົມກຽວກັນ. ກິ່ນຫອມຂອງເຂົ້າຕົ້ມບາຈ່າງ, ເຂົ້າຕົ້ມເຂົ້າໜຽວທີ່ຫໍ່ໃບໄມ້, ໝາກມ່ວງ ແລະ ດອກໄມ້ປະສົມປະສານເຂົ້າກັນ, ນຳມາເຊິ່ງກະແສການທ່ອງທ່ຽວໃນຮູບແບບໃໝ່ມາໃຫ້ເມືອງດອກໄມ້ ແລະ ໝາກໄມ້ແຄມແມ່ນ້ຳ ຕາມເສັ້ນທາງລົດໄຟລາວຈີນແຫ່ງນີ້. ເມືອງຢວນຈຽງ ເປັນເຂດຜະລິດໝາກມ່ວງທີ່ມີຄຸນນະພາບສູງທີ່ມີຊື່ສຽງໃນປະເທດຈີນ, ຕັ້ງຢູ່ຮ່ອມພູແມ່ນ້ຳທີ່ມີອາກາດແຫ້ງແລ້ງ ແລະ ຮ້ອນ, ມີແສງແດດ ແລະ ຄວາມຮ້ອນອຸດົມສົມບູນຕະຫຼອດປີ, ໂດຍມີຊ່ວງໄລຍະເວລາທີ່ບໍ່ມີອາກາດໜາວຍາວນານ, ເຮັດໃຫ້ສະພາບອາກາດມັນມີຄວາມເໝາະສົມກັບການເຕີບໂຕຂອງໝາກໄມ້ໃນເຂດຮ້ອນ ເຊັ່ນ ໝາກມ່ວງ. ການປູກໝາກມ່ວງໃນພື້ນທີ່ທີ່ນີ້ແມ່ນມີປະຫວັດສາດມາຫຼາຍກວ່າ 400 ປີ. ປັດຈຸບັນມີເນື້ອທີ່ຂອງການປູກ 240,000 ໝູ່ ຫຼື ປະມານ 16,667 ເຮັກຕາ ແລະ ຜົນຜະລິດປະຈຳປີປະມານ 270,000 ໂຕນ. ໝາກມ່ວງຢວນຈຽງສາມາດຫາຊື້ໄດ້ຕັ້ງແຕ່ເດືອນພຶດສະພາຫາເດືອນກັນຍາ, ເຊິ່ງເຮັດໃຫ້ພວກມັນກາຍເປັນອຸດສາຫະກຳທີ່ສຳຄັນໃນການເພີ່ມລາຍໄດ້ໃຫ້ແກ່ປະຊາຊົນໃນທ້ອງຖິ່ນ ແລະ ເປັນຈຸດເດັ່ນທາງດ້ານວັດທະນະທຳ ແລະ ການທ່ອງທ່ຽວຂອງຢວນຈຽງໃນຊຸມປີມໍ່ໆມານີ້. ໂດຍອາໄສເສັ້ນທາງຂອງການຂົນສົ່ງລົດໄຟລາວຈີນ, ໝາກມ່ວງຄຸນນະພາບສູງຂອງເມືອງຢວນຈຽງ ບໍ່ພຽງແຕ່ກວມເອົາຕະຫຼາດພາຍໃນປະເທດຈີນເທົ່ານັ້ນ, ແຕ່ຍັງໄດ້ຂະຫຍາຍໄປສູ່ຕະຫຼາດສົ່ງອອກອາຊີໃຕ້ ແລະ ອາຊີຕາເວັນອອກສຽງໃຕ້ເທື່ອລະກ້າວ. ໃນຊ່ວງເທດສະການງານບຸນ, ເມືອງຢວນຈຽງຈະຖືກປະດັບປະດາດ້ວຍເຄື່ອງຕົກແຕ່ງທີ່ມີຫົວຂໍ້ໝາກມ່ວງ ແລະ ກິດຈະກຳທັງກາງເວັນ ແລະ ກາງຄືນແມ່ນມີຢ່າງຫຼວງຫຼາຍ. ຂະບວນແຫ່ຊົນເຜົ່າໃນຕອນກາງເວັນແມ່ນຈຸດເດັ່ນຫຼັກຂອງງານບຸນ, ໂດຍມີຕົວແທນຈາກຊົນເຜົ່າຕ່າງໆ, ລວມທັງຊົນເຜົ່າຮານີ, ຢີໄຕ ແລະ ປາຍ ເຂົ້າຮ່ວມຂະບວນການແຫ່ທີ່ນຸ່ງເຄື່ອງຊຸດພື້ນເມືອງ, ຮ້ອງເພງ ແລະ ເຕັ້ນລຳຕາມທ້ອງຖະໜົນຫົນທາງ, ພ້ອມດ້ວຍການລະບຳມັງກອນ ແລະ ສິງໂຕ, ການສະແດງຕີກອງພື້ນເມືອງ, ມີຝູງຊົນ ແລະ ນັກທ່ອງທ່ຽວຈຳນວນຫຼາຍເຂົ້າມາທ່ຽວຊົມ. ຕະຫຼາດທີ່ໂດດເດັ່ນທີ່ຕັ້ງຢູ່ສອງຟາກທາງຂອງຖະໜົນກໍຄຶກຄື້ນບໍ່ແພ້ກັນ, ໂດຍສະເໜີຜະລິດຕະພັນຂອງການປຸງແຕ່ງໝາກມ່ວງທີ່ຫຼາກຫຼາຍຊະນິດ ເຊັ່ນ ໝາກມ່ວງແຫ້ງ ແລະ ນ້ຳໝາກມ່ວງ, ພ້ອມທັງອາຫານພິເສດໃນທ້ອງຖິ່ນ, ເຄື່ອງຫັດຖະກຳຊົນເຜົ່າ ແລະ ເຄື່ອງນຸ່ງຫົ່ມພື້ນເມືອງ, ພ້ອມທັງອາຫານວ່າງ ແລະ ອາຫານວ່າງຂອງທ້ອງຖິ່ນທີ່ຫຼາກຫຼາຍຊະນິດ. ໃນຊ່ວງເທດສະການງານບຸນ, ກິດຈະກຳໂຕ້ຕອບທີ່ມ່ວນຊື່ນ ເຊັ່ນ ການແຂ່ງຂັນກິນໝາກມ່ວງ ໄດ້ດຶງດູດນັກທ່ອງທ່ຽວຫຼາຍຄົນ, ສ້າງບັນຍາກາດທີ່ຜ່ອນຄາຍ ແລະ ມີຊີວິດຊີວາ. ໃນຖານະທີ່ເປັນງານວາງສະແດງທີ່ເປັນເອກະລັກຂອງວັດທະນະທຳດ້ານອາຫານຊົນເຜົ່າ, ງານລ້ຽງອາຫານຄ່ຳຕາມຖະໜົນມີຄວາມຍາວເປັນພັນໆຄົນ ກໍໄດ້ເລີ່ມຕົ້ນໃນລະຫວ່າງບຸນເຊັ່ນກັນ. ໂຕະຍາວໆໄດ້ຖືກສ້າງຕັ້ງຂຶ້ນຕາມຖະໜົນ, ໂດຍມີອາຫານພື້ນເມືອງພິເສດຮັບໃຊ້ຕາມລຳດັບ. ນັກທ່ອງທ່ຽວ ແລະ ຄົນທ້ອງຖິ່ນໄດ້ນັ່ງອ້ອມໂຕະເພື່ອຮັບປະທານອາຫານຮ່ວມກັນ, ເພີດເພີນໄປກັບລົດຊາດແບບດັ້ງເດີມ, ພ້ອມທັງໄດ້ສຳຜັດກັບວັດທະນະທຳຊົນເຜົ່າ ແລະ ການຕ້ອນຮັບຢ່າງແທ້ຈິງຂອງຢວນຈຽງ. ໃນພິທີຕ້ອນຮັບຕອນແລງ, ປະຊາຊົນຈາກຫຼາຍຊົນເຜົ່າທີ່ນຸ່ງເຄື່ອງຊຸດພື້ນເມືອງທີ່ດີທີ່ສຸດຂອງເຂົາເຈົ້າ ໄດ້ຟ້ອນລຳເປັນກຸ່ມ ແລະ ຕ້ອນຮັບນັກທ່ອງທ່ຽວທຸກທິດທາງດ້ວຍພິທີກຳຊົນເຜົ່າທີ່ສະຫງ່າງາມ. ງານລ້ຽງຕ້ອນຮັບໄດ້ສະແດງໃຫ້ເຫັນເຖິງພູມສັນຖານຕາມລະດູການຂອງຢວນຈຽງ ແລະ ຮີດຄອງປະເພນີທີ່ຫຼາກຫຼາຍ ຜ່ານການສະແດງຕາມຫົວຂໍ້, ທ່າມກາງການເຕັ້ນລຳ ແລະ ການສະຫຼອງຢ່າງຄຶກຄື້ນ. ນັກທ່ອງທ່ຽວໄດ້ປະສົມປະສານກັນ, ໄດ້ແບ່ງປັນຄວາມສຸກໃນງານບຸນຜ່ານດົນຕີ ແລະ ການຟ້ອນລຳ. ໃນຊຸມປີມໍ່ໆມານີ້, ອຸດສາຫະກຳໝາກມ່ວງໃນເມືອງຢວນຈຽງ ກໍໄດ້ກ້າວໄປສູ່ຄວາມທັນສະໄໝຢ່າງຕໍ່ເນື່ອງ. ເດືອນມິຖຸນາຂອງປີນີ້, ສາຍຄັດແຍກອັດສະລິຍະແຫ່ງທຳອິດຂອງຈີນສຳລັບໝາກມ່ວງສາຍພັນຊຽວຈິ້ນຜິງ ໄດ້ເລີ່ມໃຊ້ງານຢູ່ນິຄົມອຸດສາຫະກຳຂົນສົ່ງຂ້າມຊາຍແດນທາງລົດໄຟລາວຈີນ ຢວນຈຽງ, ໂດຍມີກຳລັງການປຸງແຕ່ງ 70 ໂຕນຕໍ່ມື້, ໂດຍອີງໃສ່ທາງລົດໄຟລາວຈີນ. ນິຄົມດັ່ງກ່າວໄດ້ເປີດຊ່ອງທາງທີ່ສະດວກສະບາຍໃຫ້ແກ່ໝາກໄມ້ຈາກຢວນຈຽງເຂົ້າເຖິງຕະຫຼາດໃນປະເທດຈີນ ແລະ ພ້ອມທັງອາຊີໃຕ້ ແລະ ອາຊີຕາເວັນອອກສຽງໃຕ້.